ມາມື້ນີ້ຊິພາພີ່ນ້ອງມາເບິ່ງສະກິວການເຮັດເດໂມເພງແບບເທບໆ ຂອງອາຈານຈຳປາ ສຽງຜູ້ໄທເນາະ ເຊິ່ງເປັນນັກດົນຕີຜູ້ພິການທາງສາຍຕາແບບແນມບໍ່ເຫັນຫຍັງເລີຍພີ່ນ້ອງ. ແຕ່ວ່າສີມືການເຮັດດົນຕີຂອງເພິ່ນນີ້ຖືວ່າສຸດຍອດ ເລື່ອງລືໄປກ້ອງໄກທົ່ວຍຸດທະພົບ ທັງລາວທັງໄທ ມີຄົນຮູ້ຈັກລາວຫຼາຍເນາະ. ເພິ່ນເປັນຜູ້ເຮັດດົນຕີເພງສະເໜ່ເມືອງລາວຂອງຜູ້ຂ້ານີ້ແຫຼະ ແລ້ວກໍອີກຫຼາຍໆເພງເນາະ. ຕອນນີ້ເພິ່ນໃສ່ລາຍເປຍໂນເນາະ ຂອງກອນລຳກອນໜຶ່ງຂອງບ່າວສະເໜ່ເມືອງລາວແລ້ວ. ມາເບິ່ງກັນເລີຍວ່າເພິ່ນຊິເຮັດອອກມາເປັນແບບໃດເນາະ. ເຮັດກົດຄອມ ເຫຼັ້ນເປຍໂນແບບຄົນຕາດີເລີຍ ປຸບປັບ ປຸບປັບ ປຸບປັບໃສ່ເນາະ. ເຮັດໄວແຮງ ຕັດວາງ ຕັດວາງໃສ່ ເປະ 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 ເປະເນາະ. ຄາວດຽວນະ ໄວກວ່າຄົນຕາດີແຮງ. ແລ້ວມາຟັງຜົນງານເພິ່ນເບິ່ງວ່າມັນຈະອອກມາເປັນແບບໃດ. ມາຟັງນຳກັນເລີຍ. ເປັນເດືອນ 12 ອ້າຍລອຍກະທົງຄຽງເຫງົາ ສັນຍາຊິມາຄືເກົ່າ ຕົວະໃຫ້ອ້າຍເຫງົາ ຄອຍມີຈີລີ ເຫັນແຟນຄົນອື່ນຄູ່ຄຽງຄໍ ຫຍອກລໍ້ຈູຈີ ຖ້າແຟນອ້າຍແລ້ວບໍ່ມີ ບໍ່ຮູ້ຄົນດີ ໄປລີ້ຢູ່ໃສ. ນີ້ເປັນແນວໃດລະພີ່ນ້ອງ? ນີ້ເປັນການໃສ່ຄອດຂອງເພິ່ນຕໍ່ອີກເນາະ. ມາຟັງວ່າເພງນີ້ຊິອອກມາເປັນແບບໃດເນາະ, ດົນຕີຊິມ່ວນສ່ຳໃດ. ດຽວຕິດຕາມລໍຊົມທາງຊ່ອງບ່າວສະເໜ່ເມືອງລາວໄດ້ເລີຍ. Let's go.